ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນສຸກ ວັນທີ 28 ສິງຫາ 2026 ນຳສະເໜີຂ່າວພາກນີ້ໂດຍເອກະສັນ ທິບພະຈັກ ພ້ອມດ້ວຍຂ້າພະເຈົ້າ ສຸລິວັນ ຜົນຢ້ຽມ. ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າເອກະສັນ. ຈະພໍ້ກັນໃນຄ່ອນທ້າຍອາທິດເນາະ, ມື້ອື່ນມື້ຮືກໍຊິໄດ້ພັກຜ່ອນກັນເຕັມທີ່. ບາງທ່ານອາດຈະຍັງສືບຕໍ່ປະຕິບັດໜ້າທີ່ການງານຢູ່ໃນໄລຍະທ້າຍອາທິດຄືກັນ ເຈົ້າ ສັບປ່ຽນປະຈຳການ. ເຈົ້າ ເຊິ່ງໃນມື້ນີ້ກໍໄດ້ມີແຈ້ງເຕືອນຈາກກົມອຸຕຸນິຍົມ ແລະ ອຸທົກກະສາດ ກ່ຽວກັບສະພາບອາກາດມານຳສະເໜີທ່ານຜູ້ຊົມ. ເຈົ້າ ເພາະວ່າໄລຍະນີ້ພວກເຮົາຕ້ອງໄດ້ຕິດຕາມສະພາບອາກາດນຳກັນຢ່າງຕໍ່ເນື່ອງ ຈົນໄປຮອດຄ່ອນທ້າຍຂອງເດືອນນີ້ ແລ້ວກໍຫາຕົ້ນເດືອນກັນຍາ ເພາະວ່າຕາມການແຈ້ງເຕືອນຂອງກົມອຸຕຸນິຍົມ ແລະ ອຸທົກກະສາດ ໄດ້ໃຫ້ພວກເຮົາຮັບຊາບວ່າ ໃຫ້ເຝົ້າລະວັງນ້ຳຖ້ວມສູງ ແລະ ດິນເຈື່ອນ ໃນລະຫວ່າງວັນທີ 27 ຫາວັນທີ 28 ສິງຫານີ້. ຄວາມກົດດັນອາກາດຕ່ຳຂອງອາກາດຮ້ອນໄດ້ປົກຄຸມຢູ່ທຸກພາກຂອງປະເທດລາວ, ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປໃນແຕ່ລະພາກ ແລະ ຕົກປານກາງຫາຕົກໜັກຢູ່ບາງທ້ອງຖິ່ນ, ພ້ອມຈະມີລົມພັດແຮງເປັນບາງໂອກາດ. ສຳລັບເຂດທີ່ຢູ່ໃນຄວາມສ່ຽງນ້ຳສູງ ແລະ ດິນເຈື່ອນມີຢູ່ສາມແຂວງ. ໜຶ່ງ ແຂວງພາກເໜືອ ຄືແຂວງຜົ້ງສາລີ, ປະກອບມີເມືອງບຸນເໜືອ, ເມືອງໃໝ່, ເມືອງຍອດອູ, ເມືອງຜົ້ງສາລີ, ເມືອງສຳພັນ ແລະ ເມືອງຂວາ. ສ່ວນສອງແຂວງພາກໃຕ້ທີ່ມີຄວາມສ່ຽງສູງຄືແຂວງຈຳປາສັກ, ປະກອບມີເມືອງບາຈຽງຈະເລີນສຸກ, ເມືອງໂພນທອງ, ເມືອງປະທຸມພອນ ແລະ ເມືອງປາກຊ່ອງ ແລະ ແຂວງອັດຕະປື ເປັນອີກແຂວງໜຶ່ງທາງພາກໃຕ້ທີ່ໃຫ້ເຝົ້າລະວັງ ມີຄວາມສ່ຽງສູງ, ນັ້ນກໍຄືເມືອງພູວົງ, ເມືອງຊານໄຊ ແລະ ເມືອງສະໜາມໄຊ. ນອກຈາກນີ້ກໍຍັງມີຫຼາຍແຂວງເນາະທີ່ມີຄວາມສ່ຽງປານກາງ ເຊັ່ນວ່າແຂວງຊຽງຂວາງ ປະກອບມີເມືອງຄູນ, ເມືອງໝອກໄໝ່, ເມືອງພູກູດ ແລະ ເມືອງຄຳ. ແຂວງຫົວພັນ ປະກອບມີເມືອງວຽງໄຊ, ເມືອງກວັນ ແລະ ເມືອງຊຳໃຕ້. ແຂວງຫຼວງພະບາງ ມີເມືອງງອຍ ແລະ ເມືອງນ້ຳບາກ. ແຂວງຫຼວງນ້ຳທານີ້ປະກອບມີສາມເມືອງດ້ວຍກັນທີ່ຕ້ອງໄດ້ເຝົ້າລະວັງ ເຊັ່ນວ່າເມືອງລອງ, ເມືອງນ້ຳທາ ແລະ ເມືອງວຽງພູຄາ. ແຂວງບໍ່ແກ້ວ ມີເມືອງຫ້ວຍຊາຍ, ເມືອງຜາອຸດົມ ແລະ ເມືອງຕົ້ນເຜິ້ງ. ແຂວງອຸດົມໄຊ ປະກອບມີເມືອງນາໝໍ້, ເມືອງຫຼາ ແລະ ເມືອງໄຊ. ແຂວງໄຊສົມບູນນີ້ໃຫ້ເຝົ້າລະວັງຄືເມືອງທ່າໂທມ, ເມືອງລ່ອງແຈ້ງ ແລະ ເມືອງອະນຸວົງ. ສ່ວນແຂວງວຽງຈັນ ປະກອບມີເມືອງກາສີ ແລະ ເມືອງວັງວຽງ. ແຂວງບໍລິຄຳໄຊ ມີໜຶ່ງເມືອງຕ້ອງລະມັດລະວັງໄວ້ເນາະ ຄືເມືອງບໍລິຄັນ. ອີກໜຶ່ງແຂວງຄືແຂວງຄຳມ່ວນ ປະກອບມີເມືອງບົວລະພາ, ເມືອງນາກາຍ, ເມືອງຍົມມະລາດ, ເມືອງໜອງບົກ ແລະ ເມືອງທ່າແຂກ. ເຈົ້າ, ດັ່ງທີ່ກົມອຸຕຸນິຍົມ ແລະ ອຸທົກກະສາດເພິ່ນໄດ້ແຈ້ງເຕືອນ ກໍຄືມີໜຶ່ງເມືອງຂອງພາກເໜືອ ກໍຄືມີຈຳນວນເມືອງຢູ່ທີ່ທາງແຂວງພາກເໜືອ ຄືແຂວງຜົ້ງສາລີທີ່ມີຄວາມສ່ຽງສູງ ແລະ ອີກສອງແຂວງພາກໃຕ້ ກໍຄືແຂວງຈຳປາສັກ ແລະ ແຂວງອັດຕະປືນັ້ນເອງ. ເພາະສະນັ້ນ ບັນດາພໍ່ແມ່ປະຊາຊົນທີ່ຢູ່ໃນເຂດເມືອງຂອງແຂວງດັ່ງກ່າວ ກໍໄດ້ໃຫ້ຈົ່ງມີສະຕິໃນການເຝົ້າລະວັງ ເຈົ້າ ເພື່ອປ້ອງກັນການຝົນຕົກໜັກເຮັດໃຫ້ດິນເຊາະເຈື່ອນນັ້ນເອງ. ທ່ານຜູ້ຊົມ, ເຮົາຈະໄປທີ່ຂ່າວພາຍໃນ, ເຊິ່ງຫຼາຍພາກສ່ວນຂອງການນຳໄດ້ເຂົ້າອວຍພອນໃນໂອກາດລະນຶກຄົບຮອບ 81 ປີ ວັນສະຖາປະນາສາທາລະນະລັດສັງຄົມນິຍົມຫວຽດນາມ 2 ກັນຍາ 1945 ຫາ 2 ກັນຍາ 2026. ການໄປອວຍພອນໃນຄັ້ງນີ້ສະແດງເຖິງການເພີ່ມທະວີສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ. ໃນຕອນເຊົ້າວັນທີ 27 ສິງຫານີ້ ທີ່ສະຖານທູດຫວຽດນາມປະຈຳລາວ ໄດ້ມີຫຼາຍພາກສ່ວນເຂົ້າອວຍພອນວັນຊາດຫວຽດນາມຄົບຮອບ 81 ປີ 2 ກັນຍາ 1945 ຫາ 2 ກັນຍາ 2026. ປະກອບມີສະຫາຍ ວັນສີ ກົວມົວ ກຳມະການສູນກາງພັກ, ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ສະຫາຍ ບຸນເຫຼືອ ພັນດານຸວົງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດສູນກາງພັກ, ທ່ານ ອານຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ, ມີຫ້ອງວ່າການສູນກາງພັກ ແລະ ພາກສ່ວນອື່ນໆຈຳນວນໜຶ່ງ ໄດ້ເຂົ້າອວຍພອນເຊັ່ນດຽວກັນ. ໂດຍການຕ້ອນຮັບຂອງສະຫາຍ ຫວຽນ ມິງເຕີມ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດສັງຄົມນິຍົມຫວຽດນາມປະຈຳລາວ. ສຳລັບແຕ່ລະຄະນະທີ່ເຂົ້າອວຍພອນ ຕ່າງໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ພັກ, ລັດ ແລະ ປະຊາຊົນຫວຽດນາມ ທີ່ຍາດໄດ້ຜົນງານອັນໃຫຍ່ຫຼວງຕະຫຼອດໄລຍະ 81 ປີຜ່ານມາ ແລະ ຕີລາຄາສູງຕໍ່ສະຫາຍ ຫວຽນ ມິງເຕີມ ທີ່ໄດ້ເປັນຂົວຕໍ່ສຳຄັນໃນການເພີ່ມພູນຄູນສ້າງ ສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ ໃນຂົງເຂດວຽກງານຂອງສອງປະເທດ ໄດ້ມີການພົວພັນຮ່ວມມືກັນລົງເລິກ ແລະ ມີໝາກຜົນດີຂຶ້ນເປັນກ້າວໆ. ພ້ອມນີ້, ບັນດາການນຳຝ່າຍລາວໄດ້ຖືເອົາໂອກາດດັ່ງກ່າວ ອວຍພອນໃຫ້ທ່ານທູດ ພ້ອມດ້ວຍພະນັກງານພາຍໃນສະຖານທູດ ຈົ່ງມີສຸຂະພາບແຂງແຮງ, ມີພະລານາໄມທີ່ສົມບູນ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ສະຫາຍ ຫວຽນ ມິງເຕີມ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນຕໍ່ຄະນະພັກ, ຄະນະນຳທີ່ມາອວຍພອນ ເນື່ອງໃນໂອກາດລະນຶກຄົບຮອບ 81 ປີ ວັນສະຖາປະນາສາທາລະນະລັດສັງຄົມນິຍົມຫວຽດນາມໃນຄັ້ງນີ້ ທີ່ເປັນການສະແດງເຖິງການເພີ່ມທະວີສາຍພົວພັນມິດຕະພາບ, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມອ້າຍນ້ອງ ທີ່ມີມູນເຊື້ອມາແຕ່ດົນນານແລ້ວນັ້ນ ໃຫ້ນັບມື້ແຕກດອກອອກຜົນຍິ່ງໆຂຶ້ນ. ສະຫາຍ ຫວຽນ ມິງເຕີມ ຍັງໄດ້ລາຍງານໃຫ້ຮູ້ກ່ຽວກັບການເຕີບໃຫຍ່ຂະຫຍາຍຕົວຂອງຫວຽດນາມ ຕະຫຼອດໄລຍະ 81 ປີຜ່ານມາ. ໃນນັ້ນໄດ້ຍົກໃຫ້ເຫັນການພົວພັນຮ່ວມມືຂອງສອງປະເທດລາວ-ຫວຽດນາມ, ໂດຍສອງປະເທດໄດ້ມີການຮ່ວມມືກັນຢ່າງສະໜິດແໜ້ນ ແລະ ລົງເລິກໃນຫຼາຍຂົງເຂດວຽກງານ ແລະ ມີຜົນສຳເລັດ. ຕອນເຊົ້າຂອງວັນທີ 27 ສິງຫານີ້, ຄະນະປ້ອງກັນພາຍໃນ ຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຮ່ວມກັບກົມຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ກະຊວງປ້ອງກັນຄວາມສະຫງົບ ທຳການຝຶກອົບຮົມວຽກງານສະກັດກັ້ນ ແລະ ຕ້ານອັກຄີໄພ ໃຫ້ແກ່ພະນັກງານຢູ່ຫ້ອງວ່າການສຳນັກງານນາຍົກລັດຖະມົນຕີ. ການຝຶກອົບຮົມວຽກງານສະກັດກັ້ນ ແລະ ຕ້ານອັກຄີໄພ ໃຫ້ແກ່ພະນັກງານຫ້ອງການສຳນັກງານນາຍົກລັດຖະມົນຕີ ພາຍໃຕ້ການເປັນປະທານຂອງທ່ານ ຄຳຜາ ພິມມະສອນ ຮອງລັດຖະມົນຕີ, ຮອງຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ, ມີວິທະຍາກອນຈາກກົມຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ກະຊວງປ້ອງກັນຄວາມສະຫງົບ ພ້ອມດ້ວຍພະນັກງານລັດຖະກອນເຂົ້າຮ່ວມ. ການຝຶກອົບຮົມຄັ້ງນີ້ກໍເພື່ອໃຫ້ພະນັກງານລັດຖະກອນພາຍໃນຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ຮັບຮູ້ ແລະ ເຂົ້າໃຈກ່ຽວກັບຄວາມຮູ້ພື້ນຖານທາງດ້ານທິດສະດີ ແລະ ພຶດຕິກຳຕົວຈິງໃນການສະກັດກັ້ນ ແລະ ຕ້ານອັກຄີໄພ ເປັນຕົ້ນແມ່ນວິທີການປ້ອງກັນຄວາມສ່ຽງຕ່າງໆ, ການແຈ້ງເຕືອນ, ເຕັກນິກການມອດໄຟທີ່ຖືກວິທີ, ການນຳໃຊ້ເຄື່ອງມືອຸປະກອນແຕ່ລະຊະນິດເຂົ້າໃນການມອດໄຟ, ການບຳລຸງຮັກສາອຸປະກອນມອດໄຟ, ການປະສານງານມອດໄຟ, ການປະເມີນສະຖານະການກ່ອນເຂົ້າຄວບຄຸມເຫດ, ການຊ່ວຍຕົນເອງ ແລະ ຄົນອື່ນອົບພະຍົບອອກຈາກພື້ນທີ່ທີ່ເຫັນວ່າເຫດການຢູ່ເໜືອຄວາມສາມາດຄວບຄຸມ ຫຼື ອື່ນໆ. ທັງນີ້ກໍເພື່ອແນໃສ່ເຮັດໃຫ້ພະນັກງານລັດຖະກອນກວມອັດຕາສ່ວນຫຼາຍ ສາມາດແກ້ໄຂກໍລະນີສຸກເສີນກ່ຽວກັບບັນຫາອັກຄີໄພໄດ້ຢ່າງທັນການ. ນອກນັ້ນກໍເພື່ອຮັບຮູ້ພັນທະໜ້າທີ່ຂອງພົນລະເມືອງລາວທຸກຄົນຕໍ່ການສະກັດກັ້ນ ແລະ ຕ້ານອັກຄີໄພ ກໍຄືກົດໝາຍ ແລະ ລະບຽບການທີ່ກ່ຽວຂ້ອງ. ໃນໂອກາດນີ້, ປະທານກອງປະຊຸມໄດ້ຍົກໃຫ້ເຫັນບົດບາດ ແລະ ຄວາມສຳຄັນຂອງວຽກງານສະກັດກັ້ນ ແລະ ຕ້ານອັກຄີໄພ, ພ້ອມທັງເນັ້ນໜັກໃຫ້ຜູ້ເຂົ້າຮ່ວມຈົ່ງເພີ່ມທະວີຄວາມຮັບຜິດຊອບ ແລະ ເປັນເຈົ້າການຮຽນຮູ້ເອົາເຕັກນິກດ້ານຕ່າງໆ ໃຫ້ສາມາດນຳໄປປະຕິບັດຕົວຈິງໄດ້. ພ້ອມນັ້ນ, ຫ້ອງວ່າການສຳນັກງານນາຍົກລັດຖະມົນຕີໄດ້ກວດກາຄືນບັນດາອຸປະກອນດັບເພີງທີ່ມີຢູ່ໃນປັດຈຸບັນ ໃຫ້ສາມາດນຳໃຊ້ໄດ້ປົກກະຕິ, ຂຶ້ນແຜນຈັດຊື້ຖ່າຍ, ປ່ຽນຖ່າຍ ເພື່ອຮັບປະກັນໃນການປ້ອງກັນເຫດຮ້າຍແຮງ. ເຊິ່ງພາຍຫຼັງສຳເລັດການຝຶກອົບຮົມທາງດ້ານທິດສະດີແລ້ວ, ຄະນະຮັບຜິດຊອບ ແລະ ວິທະຍາກອນກໍໄດ້ສາທິດ ແລະ ໃຫ້ຜູ້ເຂົ້າຮ່ວມປະຕິບັດການໃນການມອດໄຟຕົວຈິງຢູ່ສະຖານທີ່ທີ່ກຳນົດໄວ້ຕື່ມອີກ. ຮອງລັດຖະມົນຕີກະຊວງການຕ່າງປະເທດ ສາທາລະນະລັດປະຊາທິປະໄຕປະຊາຊົນລາວ ພົບປະກັບຮອງລັດຖະມົນຕີກະຊວງການຕ່າງປະເທດ ສາທາລະນະລັດປະຊາທິປະໄຕກົງໂກ, ໂດຍສອງຝ່າຍໄດ້ປຶກສາກ່ຽວກັບຄວາມເປັນໄປໄດ້ໃນການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດກົງໂກໃນຕໍ່ໜ້າ. ໃນວັນທີ 26 ສິງຫາ 2026 ທີ່ກະຊວງການຕ່າງປະເທດ, ທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ພົບປະກັບທ່ານ ຄິສປີ ບັນດູ ພັນຊູ ຮອງລັດຖະມົນຕີກະຊວງການຕ່າງປະເທດ ຜູ້ຮັບຜິດຊອບວຽກງານຟຣັງໂກໂຟນີຂອງສາທາລະນະລັດປະຊາທິປະໄຕກົງໂກ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 25 ຫາ 27 ສິງຫາ 2026. ໃນໂອກາດດັ່ງກ່າວ, ທ່ານຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ຕໍ່ການເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ລາວ ຂອງທ່ານ ຄິສປີ ບັນດູ ພັນຊູ ພ້ອມດ້ວຍຄະນະ, ໂດຍໄດ້ປຶກສາຫາລືກ່ຽວກັບຄວາມເປັນໄປໄດ້ໃນການສ້າງຕັ້ງສາຍພົວພັນການທູດລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດປະຊາທິປະໄຕກົງໂກໃນຕໍ່ໜ້າ. ພ້ອມນີ້, ທ່ານຮອງລັດຖະມົນຕີກະຊວງການຕ່າງປະເທດ ຍັງໄດ້ແຈ້ງໃຫ້ທາງຝ່າຍກົງໂກຊາບ ກ່ຽວກັບຜົນສຳເລັດຂອງການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ເຊິ່ງລັດຖະບານລາວໃຫ້ບຸລິມະສິດແກ່ການພັດທະນາພື້ນຖານໂຄງລ່າງ ເພື່ອການເຊື່ອມໂຍງເຊື່ອມຈອດ, ການພັດທະນາຊົນນະບົດເພື່ອຫຼຸດຜ່ອນຄວາມທຸກຍາກຂອງປະຊາຊົນ, ການເຕີບໂຕສີຂຽວ ແລະ ເປັນມິດຕໍ່ສິ່ງແວດລ້ອມ, ການຫັນເປັນດິຈິຕອນ ເພື່ອສ້າງການພັດທະນາດ້ານການພັດທະນາເສດຖະກິດສັງຄົມຮອບດ້ານ ໄປສູ່ຄຸນນະພາບໃໝ່, ຄວາມໝາຍໝັ້ນເພື່ອນຳພາປະເທດອອກຈາກສະຖານະພາບດ້ອຍພັດທະນາ, ອີງຕາມການແນະນຳຂອງອົງການສະຫະປະຊາຊາດ. ນອກຈາກນີ້, ທ່ານຮອງລັດຖະມົນຕີຍັງໄດ້ຕີລາຄາສູງຕໍ່ການພົບປະ ແລະ ປຶກສາຫາລືລະຫວ່າງສອງຝ່າຍໃນຄັ້ງນີ້ ເພື່ອສ້າງຂອບການພົວພັນຮ່ວມມືລະຫວ່າງສອງປະເທດໃນຕໍ່ໜ້າ, ລວມທັງການຮ່ວມມືໃນຂອບວຽກງານຟຣັງໂກໂຟນີ. ໃນໂອກາດດຽວກັນນີ້, ທ່ານຮອງລັດຖະມົນຕີກະຊວງການຕ່າງປະເທດກົງໂກ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການປຶກສາຫາລື ເພື່ອສ້າງຂອບການຮ່ວມມືລະຫວ່າງລາວ ແລະ ກົງໂກ, ພ້ອມທັງຄວາມໝາຍໝັ້ນວ່າ ຈະຊຸກຍູ້ໃຫ້ມີການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດໃນຕໍ່ໜ້າ, ລວມທັງການຮ່ວມມືໃນຂອບວຽກງານຟຣັງໂກໂຟນີ. ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ໄດ້ໂອ້ລົມຕໍ່ກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາທົ່ວນະຄອນຫຼວງວຽງຈັນ, ໂດຍໄດ້ເນັ້ນໃຫ້ຜູ້ບໍລິຫານການສຶກສາທັງພາກລັດ ແລະ ເອກະຊົນທຸກຂັ້ນ ຕ້ອງຍົກສູງບົດບາດ ແລະ ຄວາມຮັບຜິດຊອບໃຫ້ສູງຂຶ້ນກວ່າເກົ່າ. ສຳເລັດກອງປະຊຸມຜູ້ບໍລິຫານການສຶກສາ ແລະ ກິລາທົ່ວນະຄອນຫຼວງວຽງຈັນ ສົກຮຽນ 2025 ຫາ 2026 ໂດຍການເຂົ້າຮ່ວມຂອງທ່ານນາງ ວິໄລວອນ ຈັນທະລາຕີ ຮອງປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທ່ານນາງ ລີປາເອຍ ລີບໍ່ປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງ, ມີຮອງຫົວໜ້າພະແນກ, ຫົວໜ້າຫ້ອງການ, ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາຂອງເມືອງ, ຜູ້ອຳນວຍການໂຮງຮຽນມັດທະຍົມທັງພາກລັດ ແລະ ເອກະຊົນເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ໄດ້ພ້ອມກັນທົບທວນຜົນສຳເລັດ ແລະ ຮັບຮູ້ສິ່ງຄົງຄ້າງເພື່ອຖອດຖອນບົດຮຽນ, ຄົ້ນຄວ້າວິທີແກ້ໄຂ ເພື່ອຄວາມເປັນເອກະພາບກັນໃນການວາງທິດທາງແຜນພັດທະນາວຽກງານການສຶກສາໃຫ້ມີຄຸນນະພາບໃນສົກຮຽນໃໝ່ທີ່ຈະມາເຖິງນີ້. ຈາກນັ້ນ, ທ່ານນາງ ວິໄລວອນ ຈັນທະລາຕີ ໄດ້ເນັ້ນຫຼາຍບັນຫາທີ່ສຳຄັນ ເພື່ອໃຫ້ຜູ້ບໍລິຫານການສຶກສາພາກລັດ ແລະ ເອກະຊົນ, ໂດຍສະເພາະແມ່ນຍົກໃຫ້ເຫັນ, ຍົກສູງບົດບາດ ແລະ ຄວາມຮັບຜິດຊອບຂອງຜູ້ບໍລິຫານທຸກຂັ້ນ, ເພາະວ່າຜູ້ບໍລິຫານການສຶກສາບໍ່ແມ່ນພຽງແຕ່ຜູ້ສັ່ງການ, ແຕ່ຕ້ອງເປັນຜູ້ນຳທາງແນວຄວາມຄິດ, ເປັນແບບຢ່າງ, ສ້າງແຮງບັນດານໃຈ ແລະ ກ້າທີ່ຈະປ່ຽນແປງວິທີການ ເພື່ອນຳພາຄູ ແລະ ນັກຮຽນໃຫ້ມີວິໄສທັດ, ປັບປຸງການຮຽນການສອນໃຫ້ໄດ້ມາດຕະຖານ ແລະ ມີຄຸນນະພາບ, ວາງທິດທາງ ແລະ ວຽກງານຈຸດສຸມເປັນແຜນງານຊັດເຈນ, ສົ່ງເສີມການນຳໃຊ້ເອເລັກໂທນິກເຂົ້າໃນການບໍລິຫານວຽກງານ ແລະ ການຮຽນການສອນ ເພື່ອເພີ່ມປະສິດທິພາບ, ເອົາໃຈໃສ່ຍົກລະດັບຄວາມຮູ້ຄວາມສາມາດຂອງຄູອາຈານຢ່າງຕໍ່ເນື່ອງ ແລະ ເປັນລະບົບ. ການມີສ່ວນຮ່ວມຂອງຊຸມຊົນ ເພື່ອສ້າງຄວາມເຂັ້ມແຂງໃນການຮ່ວມມືລະຫວ່າງໂຮງຮຽນ, ຜູ້ປົກຄອງ ແລະ ຊຸມຊົນ, ຄະນະພັດທະນາການສຶກສາຂັ້ນບ້ານ, ປຸກລະດົມໃຫ້ເດັກນ້ອຍໄດ້ເຂົ້າຮຽນຢ່າງທົ່ວເຖິງ, ຫຼຸດຜ່ອນອັດຕາປະລະການຮຽນ, ສ້າງສະພາບແວດລ້ອມ ແລະ ເອື້ອອຳນວຍຄວາມສະດວກໃນການຈັດການຮຽນການສອນ, ສົມທົບກັບທຸກພາກສ່ວນທີ່ກ່ຽວຂ້ອງ, ສຸມໃສ່ການແກ້ໄຂບັນດາຈຸດສຸມ ແລະ ຄາດໝາຍທີ່ຍັງບໍ່ບັນລຸ, ໂດຍການແບ່ງຂັ້ນ ແລະ ຄວາມຮັບຜິດຊອບໃຫ້ຈະແຈ້ງ, ສືບຕໍ່ຊຸກຍູ້ສ້າງໂຮງຮຽນຕົວແບບຄຸນນະພາບ, ໂຮງຮຽນຂຽວສິ່ງແວດລ້ອມດີ, ການແຂ່ງຂັນນະວັດຕະກຳ, ການຖາມຕອບວິທະຍາສາດ, ການສ້າງນັກຮຽນຂັ້ນເມືອງ, ຂັ້ນນະຄອນຫຼວງ ແລະ ຂັ້ນລະດັບຊາດ ໃຫ້ມີຈຳນວນທີ່ຫຼາຍຂຶ້ນກວ່າເກົ່າ, ສືບຕໍ່ຝຶກອົບຮົມຄູ ແລະ ສັບຊ້ອນຄູໃຫ້ຖືກຂັ້ນ, ຖືກສາຍ ແລະ ສົ່ງເສີມນັກຮຽນທີ່ຈົບ ມ.7 ເຂົ້າຮຽນຄູ ເພື່ອແກ້ໄຂບັນຫາການຂາດແຄນຄູແຕ່ນີ້ໄປຫາອະນາຄົດ, ປັບປຸງກົນໄກການເຮັດວຽກ, ການປະສານງານໃຫ້ມີຄວາມຄ່ອງຕົວ ເພື່ອຕິດຕາມ ແລະ ຊຸກຍູ້ນັກຮຽນໃຫ້ຫ່າງໄກຈາກສິ່ງເສບຕິດ ແລະ ປາກົດການຫຍໍ້ທໍ້ຕ່າງໆ. ເພາະວ່າການພັດທະນາການສຶກສາບໍ່ແມ່ນວຽກທີ່ສຳເລັດໄດ້ໃນມື້ດຽວ, ແຕ່ຕ້ອງອາໄສຄວາມອົດທົນ, ຄວາມເສຍສະຫຼະ ແລະ ຄວາມສາມັກຄີຂອງທຸກຄົນ. ວັນທີ 27 ສິງຫາ 2026 ຄະນະສື່ມວນຊົນ ຄະນະໂຄສະນາອົບຮົມສູນກາງພັກ ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ ຄະນະໂຄສະນາອົບຮົມສູນກາງພັກ ຢ້ຽມຊົມຫໍມູນເຊື້ອແນວລາວສ້າງຊາດ ຢູ່ບ້ານຊຽງຍືນ ເມືອງຈັນທະບູລີ ນະຄອນຫຼວງວຽງຈັນ ເພື່ອສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ. ການຢ້ຽມຊົມຫໍມູນເຊື້ອແນວລາວສ້າງຊາດຄັ້ງນີ້ ນຳພາຄະນະໂດຍທ່ານນາງ ສິມມະນີ ແກ້ວແກ່ນ ຜູ້ອຳນວຍການໃຫຍ່ວິທະຍຸກະຈາຍສຽງແຫ່ງຊາດລາວ ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ ຄະນະໂຄສະນາອົບຮົມສູນກາງພັກ ໂດຍການຕ້ອນຮັບຂອງທ່ານນາງ ແພງພັນ ບຸບຜາພອນ ຫົວໜ້າກົມໂຄສະນາສູນກາງແນວລາວສ້າງຊາດ ພ້ອມດ້ວຍຄະນະຮັບຜິດຊອບຫໍມູນເຊື້ອ. ທ່ານນາງ ແພງພັນ ບຸບຜາພອນ ໄດ້ຍົກໃຫ້ເຫັນປະຫວັດຄວາມເປັນມາ, ມູນເຊື້ອອັນສະຫງ່າລາສີ ແລະ ຜົນງານອັນພົ້ນເດັ່ນໃນແຕ່ລະໄລຍະ ແຕ່ປີ 1950 ຫາ 1956 ແນວລາວອິດສະຫຼະ, ປີ 1956 ຫາ 1979 ແນວລາວຮັກຊາດ, ປີ 1979 ເຖິງປັດຈຸບັນ ແນວລາວສ້າງຊາດ. ພ້ອມນັ້ນໄດ້ຢ້ຽມຊົມວັດຖຸພັນ, ຮູບພາບທີ່ກ່ຽວຂ້ອງ ເຊິ່ງສະແດງເຖິງປະຫວັດຄວາມເປັນມາ, ມູນເຊື້ອອັນສະຫງ່າລາສີ ແລະ ຜົນງານທີ່ພົ້ນເດັ່ນໃນແຕ່ລະໄລຍະດັ່ງກ່າວ. ການຢ້ຽມຊົມຫໍມູນເຊື້ອແນວລາວສ້າງຊາດຄັ້ງນີ້ ເພື່ອໃຫ້ຄະນະສື່ມວນຊົນ ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ, ຄະນະໂຄສະນາອົບຮົມສູນກາງພັກ ໄດ້ເຊື່ອມຊຶມ ແລະ ເຂົ້າໃຈແຈ້ງເຖິງມູນເຊື້ອປະຫວັດຄວາມເປັນມາ ແຫ່ງການກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຂອງແນວລາວອິດສະຫຼະ, ແນວລາວຮັກຊາດ ແລະ ແນວລາວສ້າງຊາດຕະຫຼອດ 76 ປີ ຕິດພັນກັບພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ພ້ອມນີ້ເພື່ອໃຫ້ຄົນຮຸ່ນຫຼັງໄດ້ຮັບຮູ້ຂໍ້ມູນ ແລະ ມູນເຊື້ອອັນພີລະອາດຫານຂອງບັນດາທ່ານຜູ້ນຳຂອງການປະຕິວັດລາວ ທີ່ໄດ້ເສຍສະຫຼະຊີວິດເລືອດເນື້ອ ເພື່ອພາລະກິດລວມຂອງປະເທດຊາດ, ເຊິ່ງໄດ້ກາຍເປັນບົດຮຽນອັນລ້ຳຄ່າໄວ້ໃຫ້ຄົນຮຸ່ນຫຼັງໄດ້ຮຽນຮູ້ ແລະ ເອົາແບບຢ່າງ. ໃນການຢ້ຽມຊົມຄັ້ງນີ້ຍັງໄດ້ເຂົ້າຮ່ວມກິດຈະກຳຖາມຕອບ ເພື່ອຮັບຂອງທີ່ລະນຶກຈາກຄະນະຮັບຜິດຊອບຂອງອະນຸກຳມະການໂຄສະນາຂະບວນການ ແລະ ຍ້ອງຍໍ ສະເຫຼີມສະຫຼອງວັນສ້າງຕັ້ງແນວລາວສ້າງຊາດຄົບຮອບ 76 ປີ. ຫໍມູນເຊື້ອແນວລາວສ້າງຊາດໄດ້ເປີດນຳໃຊ້ຢ່າງເປັນທາງການໃນວັນທີ 13 ກໍລະກົດ ປີ 2020. ກອງປະຊຸມທົບທວນສົນທິສັນຍາວ່າດ້ວຍການເກີດຫ້າມລະເບີດລູກຫວ່ານຮອບວຽນທີ 3 ຫຼື Third RCCM ຈະມຸ່ງເນັ້ນຫ້າຄາດໝາຍຜົນໄດ້ຮັບສຳຄັນ ເພື່ອກຳນົດແນວທາງ ແລະ ແຜນການໄລຍະຍາວໃນການຮັບມືກັບໄພຄຸກຄາມຈາກລະເບີດລູກຫວ່ານ, ພ້ອມຍົກລະດັບການຊ່ວຍເຫຼືອຜູ້ລອດຊີວິດ ແລະ ການຮ່ວມມືກັບສາກົນ. ກອງປະຊຸມທົບທວນສົນທິສັນຍາວ່າດ້ວຍການເກີດຫ້າມລະເບີດລູກຫວ່ານຄັ້ງທີ 3 ຫຼື Third RCCM ຈະມຸ່ງເນັ້ນຫ້າຄາດໝາຍຜົນໄດ້ຮັບສຳຄັນ ເພື່ອຫັນເອົາຄວາມໝາຍໝັ້ນມາເປັນການຈັດຕັ້ງປະຕິບັດຕົວຈິງ, ມຸ່ງສ້າງໂລກທີ່ປອດໄພຈາກໄພຄຸກຄາມຂອງລະເບີດລູກຫວ່ານ. ຄາດໝາຍຜົນທີ່ໄດ້ຮັບອັນທີ 1 ແມ່ນແຜນປະຕິບັດງານນະຄອນຫຼວງວຽງຈັນ, ໂດຍຈະມີການຮັບຮອງເອົາແຜນດຳເນີນງານໄລຍະ 5 ປີ, ກໍຄືປີ 2027 ຫາ 2031 ຢ່າງເປັນຮູບປະທຳ, ພ້ອມກຳນົດເປົ້າໝາຍທີ່ສາມາດວັດແທກໄດ້ຢ່າງຊັດເຈນ ສຳລັບວຽກງານເກັບກູ້ລະເບີດ ແລະ ການສ້າງຄວາມຮັບຮູ້ເຂົ້າໃຈກ່ຽວກັບໄພຄຸກຄາມຈາກລະເບີດ. ຄາດໝາຍທີ 2 ແມ່ນຖະແຫຼງການທາງການເມືອງນະຄອນຫຼວງວຽງຈັນ, ເຊິ່ງແມ່ນການຢືນຢັນຄວາມໝາຍໝັ້ນທາງການເມືອງລະດັບສູງຂອງປະຊາຄົມສາກົນ ເພື່ອທຳການຍຶດໝັ້ນຫຼັກການການຫ້າມນຳໃຊ້ອາວຸດລະເບີດລູກຫວ່ານຢ່າງເດັດຂາດ ແລະ ຮັກສາຄວາມສັກສິດຂອງສົນທິສັນຍາ. ຄາດໝາຍທີ 3 ແມ່ນການທົບທວນການຈັດຕັ້ງປະຕິບັດ ແລະ ສະຖານະຂອງສົນທິສັນຍາປີ 2021 ຫາ 2026 ເພື່ອປະເມີນຄວາມຄືບໜ້າ, ກຳນົດສິ່ງທ້າທາຍ ແລະ ວາງທິດທາງບຸລິມະສິດສຳລັບອະນາຄົດ. ເຖິງວ່າຈະມີຄວາມຄືບໜ້າໃນດ້ານການເກັບກູ້ລະເບີດ, ການຊ່ວຍເຫຼືອຜູ້ເຄາະຮ້າຍ ແລະ ການຮ່ວມມືສາກົນກໍຕາມ, ແຕ່ວ່າສິ່ງທ້າທາຍເຫຼົ່ານີ້ກໍຍັງສືບຕໍ່ເປັນອຸປະສັກທີ່ຕ້ອງໄດ້ຮ່ວມກັນແກ້ໄຂຕໍ່ໄປ. ຄາດໝາຍທີ 4 ແມ່ນການເພີ່ມທະວີການຊ່ວຍເຫຼືອຜູ້ເຄາະຮ້າຍ ໂດຍຮັບປະກັນຄຳໝັ້ນສັນຍາໄລຍະຍາວພາຍໃຕ້ມາດຕາ 5 ສຳລັບການຟື້ນຟູສຸຂະພາບຮ່າງກາຍ, ການປິ່ນປົວທາງການແພດ ແລະ ການສົ່ງເສີມການມີສ່ວນຮ່ວມດ້ານເສດຖະກິດສັງຄົມຂອງຜູ້ລອດຊີວິດ. ສ່ວນຄາດໝາຍສຸດທ້າຍ, ຄາດໝາຍທີ 5 ແມ່ນການຍົກລະດັບການຮ່ວມມືກັບສາກົນ ໂດຍການປະສານເຊື່ອມໂຍງລະຫວ່າງປະເທດທີ່ໄດ້ຮັບຜົນກະທົບກັບປະເທດຜູ້ໃຫ້ທຶນ ແລະ ຄູ່ຮ່ວມພັດທະນາ ພາຍໃຕ້ມາດຕາ 6 ເພື່ອຮັບປະກັນການສະໜອງທຶນຮ່ວມມືຢ່າງຍືນຍົງ ໃຫ້ແກ່ວຽກງານການແກ້ໄຂບັນຫາລະເບີດບໍ່ທັນແຕກທີ່ຍັງຕົກຄ້າງ. ທ່ານຜູ້ຊົມ, ມື້ນີ້ຂ່າວເຊົ້າອາລຸນໃໝ່ຂອງພວກເຮົາຈະພາທ່ານຜູ້ຊົມໄປທີ່ເມືອງຫາດຊາຍຟອງ, ເຊິ່ງເພິ່ນໄດ້ສ້າງຕັ້ງຕະຫຼາດຂຶ້ນມາໃໝ່ ຊື່ວ່າຕະຫຼາດ ຊາຍຟອງ 999 ທີ່ມີບົດບາດສຳຄັນ ສ້າງຂຶ້ນເພື່ອສົ່ງເສີມການຄ້າຂາຍ ແລະ ການສ້າງອາຊີບໃຫ້ແກ່ປະຊາຊົນຢູ່ທີ່ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ດ້ວຍທີ່ຕັ້ງທີ່ເໝາະສົມ ແລະ ມີພໍ່ຄ້າແມ່ຄ້າເຂົ້າມາຈຳໜ່າຍສິນຄ້າຫຼາຍປະເພດ ເພື່ອປະກອບສ່ວນພັດທະນາເມືອງຫາດຊາຍຟອງໃຫ້ມີການເຕີບໃຫຍ່ຂະຫຍາຍຕົວ ແລະ ມີການພັດທະນາແບບຍືນຍົງ. ຕະຫຼາດຊາຍຟອງ 999 ເປັນຕະຫຼາດສົດ ສ້າງຂຶ້ນເພື່ອສົ່ງເສີມຊາວຄ້າຂາຍ, ສ້າງໂອກາດໃນການປະກອບອາຊີບ ແລະ ປະກອບສ່ວນພັດທະນາເມືອງຫາດຊາຍຟອງໃຫ້ມີຄວາມຈະເລີນເຕີບໂຕ ແລະ ມີການພັດທະນາຢ່າງຍືນຍົງ, ຕິດພັນກັບແຜນພັດທະນາເສດຖະກິດຂອງເມືອງຫາດຊາຍຟອງ. ທ່ານນາງ ສອຍສຸດາ ອິນເມືອງໄຊ ເຈົ້າຂອງຕະຫຼາດຊາຍຟອງ 999 ໄດ້ກ່າວຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ຕະຫຼາດຊາຍຟອງ 999 ເປັນຕະຫຼາດສົດ, ເປັນການສົ່ງເສີມການຜະລິດ ແລະ ຈຳໜ່າຍຜະລິດຕະພັນ, ໂດຍໄດ້ເລີ່ມເປີດໃຫ້ແມ່ຄ້າຊາວຂາຍນຳເອົາສິນຄ້າມາວາງຈຳໜ່າຍໂດຍບໍ່ເສຍຄ່າໃນເບື້ອງຕົ້ນ, ແຕ່ວັນທີ 19 ກໍລະກົດ ເປັນຕົ້ນມາ ເຫັນວ່າມີຄວາມຄຶກຄື້ນ ແລະ ມີຜົນຕອບຮັບໄດ້ດີ. ໃນວັນທີ 9 ກັນຍາ 2026 ຈະເປີດໃຫ້ບໍລິການຢ່າງເປັນທາງການ. ນັ້ນພວກເຮົາເອງກະມີຈຸດປະສົງຢາກແກ້ໄຂເນາະ, ແກ້ໄຂການຂາຍເຄື່ອງຊະຊາຍ. ອັນນີ້ມັນເປົ້າໝາຍທີໜຶ່ງ. ອັນທີສອງ ເປົ້າໝາຍທີສອງກໍຄືແບບຫຼຸດຜ່ອນການຈອດລົດຊະຊາຍຕາມແຄມທາງເນາະ. ອີກໃກ້ໆນີ້ກໍຄືເຮົາຈະເປີດເທີມເຂົ້າຮຽນແລ້ວ, ສະນັ້ນກໍຄິດວ່າຄັນຖ້າເດີ່ນນັ້ນ ແຖບທ່ານາແລ້ງນີ້ນະ ຍັງຈອດລົດຊະຊາຍ ຊື້ເຄື່ອງ ຂາຍເຄື່ອງຊະຊາຍແບບນີ້ ກໍຄືວ່າຈະເກີດອຸບັດຕິເຫດຫັ້ນນະ ຫຼາຍຂຶ້ນ. ສະນັ້ນເພື່ອຫຼຸດຜ່ອນໂຕນີ້ ເຮົາຈະຕ້ອງໄດ້ມີຕະຫຼາດໃຫຍ່ຈັ່ງຊີ້ ເພື່ອເຕົ້າໂຮມໃຫ້ພໍ່ແມ່ປະຊາຊົນເພິ່ນມາຂາຍເຄື່ອງສະຖານທີ່ແຫ່ງນີ້ ແລ້ວກະມັນກໍເປັນທ່າແຮງ ເພາະວ່າຕິດໃກ້ໂຮງຮຽນແດ່ຫັ້ນນະ, ພໍ່ແມ່ຜູ້ປົກຄອງມາຮັບລູກກໍຈະໄດ້ຊື້ເຄື່ອງຢູ່ສະຖານທີ່ແຫ່ງນີ້. ການບໍລິການຂອງພວກເຮົາຢູ່ໃນສະຖານທີ່ຕະຫຼາດຂອງພວກເຮົານີ້ກໍຖືວ່າເກືອບວ່າຄົບວົງຈອນເນາະ, ຄືຟາກຊ້າຍມືນີ້ອີກບໍ່ດົນເຂົາເຈົ້າກໍຈະມາເປີດສາຂາທະນາຄານ GDB ຢູ່ອັນນີ້, ແລ້ວກໍທາງໜ້ານີ້ເຮົາກໍມີບ່ອນສາກລົດໄຟຟ້າເນາະ, ອັນນີ້ກໍເພື່ອຕອບໂຈດກັບຕາມແນວທາງຂອງພັກເຮົາເນາະ, ເພື່ອຫຼຸດຜ່ອນການນຳເຂົ້າຂອງນ້ຳມັນເຊື້ອໄຟຫັ້ນ. ເຮົາແນມເຫັນທິດທາງ ເພາະວ່າຢູ່ໃນຕະຫຼາດຂອງພວກເຮົານີ້ ເຫັນພໍ່ຄ້າຊາວຂາຍບາງທ່ານທີ່ວ່າເພິ່ນມີໜ້າຮ້ານຢູ່ນີ້ ເພິ່ນເນັ້ນຂາຍເຄື່ອງອອນລາຍມານຳເນາະ. ອັນນີ້ກໍເປັນການເຊື່ອມໂຍງຍຸກດິຈິຕອນຫັ້ນນະ. ເຮົາກໍດີຫຼາຍທີ່ວ່າເພິ່ນຂາຍດີ ເຮົາກໍດີໃຈນຳ. ຢູ່ໃນນີ້ກໍມີໝາກໄມ້ ມີເຄື່ອງແຫ້ງ ມີອາຫານການກິນ ເປັນຕົ້ນກໍແມ່ນເຄື່ອງປ່າຂອງດົງຫັ້ນເນາະ, ພືດພັນທັນຍາຫານ. ເຮົາເນັ້ນສົ່ງເສີມອາຫານການກິນຢູ່ໃນຕະຫຼາດ. ຕະຫຼາດແຫ່ງນີ້ເປັນຕະຫຼາດສົດ, ມີເນື້ອທີ່ກວ້າງຂວາງ, ມີສິ່ງອຳນວຍຄວາມສະດວກຕ່າງໆ ເຊັ່ນ ສະຖານທີ່ຈອດລົດທີ່ກວ້າງຂວາງ, ສາມາດຮອງຮັບຊາວຄ້າຂາຍໄດ້ເປັນຈຳນວນຫຼາຍ. ປັດຈຸບັນມີແມ່ຄ້າຊາວຂາຍນຳເອົາສິນຄ້າທີ່ຫຼາກຫຼາຍປະເພດນຳເຂົ້າມາວາງຂາຍຢ່າງຄຶກຄື້ນ, ໂດຍໄດ້ຈັດແບ່ງເຂດສິນຄ້າຢ່າງເປັນລະບົບ ເພື່ອຄວາມເປັນລະບຽບຮຽບຮ້ອຍ ເປັນຕົ້ນ ເຂດຂາຍເຄື່ອງແຫ້ງ, ເຂດຂາຍອາຫານທະເລ, ຊີ້ນ, ປາ ແລະ ອື່ນໆ. ນອກນັ້ນຍັງມີເຂດອາຫານ ແລະ ເຄື່ອງດື່ມ ຫຼື ຟູດຄອດ ໄວ້ໃຫ້ບໍລິການແກ່ລູກຄ້າ. ເປີດໃຫ້ບໍລິການແຕ່ວັນຈັນເຖິງວັນອາທິດ, ເລີ່ມເວລາ 4 ໂມງ 00 ເຖິງ 21 ໂມງ 00. ພ້ອມນີ້ພາຍໃນຕະຫຼາດຍັງມີຈຸດສາກລົດໄຟຟ້າໄວ້ໃຫ້ບໍລິການແກ່ລູກຄ້າຕື່ມອີກ. ໃນນາມທີ່ເຮົາເປັນຜູ້ປະກອບການເນາະ ກໍຄືເຈົ້າຂອງຕະຫຼາດ, ແນ່ນອນເຮົາກໍຢາກໃຫ້ພໍ່ແມ່ປະຊາຊົນ ໂດຍສະເພາະຊາວເມືອງຫາດຊາຍຟອງຂອງພວກເຮົາ ກໍຄືຊາວນະຄອນຫຼວງວຽງຈັນ ໄດ້ກາຍມາທາງນີ້ ກໍມາແວະຊື້ ມາອຸດໜູນພໍ່ຄ້າຊາວຂາຍເນາະ, ສົ່ງເສີມຜະລິດຕະພັນລາວຂອງຄົນລາວຂອງພວກເຮົາ ປູກກໍແມ່ນປູກຢູ່ເມືອງຫາດຊາຍຟອງຂອງພວກເຮົາ ໂດຍສະເພາະແມ່ນເຂດບ້ານຫ້ອມເນາະ. ພວກເຮົາເປີດຕະຫຼາດຕັ້ງແຕ່ 4 ໂມງເຊົ້າຮອດ 10 ໂມງກາງຄືນ, ຖືວ່າເຮົາກະມີຄົບຫັ້ນນະເນາະ, ຖ້າໄດ້ໄປໄດ້ມາກະມາຈັບຈ່າຍຊື້ສອຍໄດ້. ຊ່ວງນີ້ເປີດຕະຫຼາດໃໝ່ ເພິ່ນກໍມີໂປຣໂມຊັນ ແມ່ຄ້າຊາວຂາຍເພິ່ນກໍຫຼຸດ ແລ້ວກໍແຖມອີ່ຫຍັງຫັ້ນນະ, ຫຼຸດແລກແຈກແຖມເຕັມທີ່. ກໍຢາກໃຫ້ມາລອງສຳຜັດເບິ່ງເຈົ້າ. ຢາກຂໍເຊີນຊວນພໍ່ຄ້າແມ່ຄ້າຊາວຄ້າຂາຍ ໃຫ້ມາຈັບຈອງ ເຂົ້າມາໃນສະຖານທີ່ເຮົາໄດ້ຄົບວົງຈອນ ຕອບສະໜອງແມ່ຄ້າເບິດທຸກຄົນ, ຕອບສະໜອງປະຊາຊົນມາຊື້ເຄື່ອງສະດວກສະບາຍ. ຕະຫຼາດເຮົາອຳນວຍຄວາມສະດວກທຸກສິ່ງທຸກຢ່າງ. ລາຄາຕະຫຼາດເຮົານີ້ແມ່ນສະພາການຄ້າເມືອງເພິ່ນຄຸ້ມຄອງເຈົ້າ. ທາງຕະຫຼາດເຮົາກະມີລະບຽບສຳລັບແມ່ຄ້າ, ຖ້າວ່າຂາຍເກີນລາຄາ ທາງເພິ່ນຈະມາລົງຕິດຕາມ ແລ້ວມາປັບໃໝເຈົ້າ, ບໍ່ໃຫ້ເອົາປຽບປະຊາຊົນມາຊື້ເຄື່ອງ. ຂາຍໝາກໄມ້ ຂາຍໝາກໄມ້ ທຸກຢ່າງທີ່ວ່າກ່ຽວກັບຜະລິດຕະພັນຂອງ ຈຸຄົວກິນເນາະ ເປັນໝາກໄມ້ ຄັນໃຜຢາກເປັນສີຮັບຫໍ່ກະຕ່າບໍ ເຮັດອັນຫຍັງຫໍ່ກະຕ່າ ກ່ຽວກັບຫໍ່ກະຕ່າບໍ ຫຼືວ່າອັນໝາກໄມ້ເຄື່ອງຄົວນີ້ ໃຜຢາກໄດ້ກະມາແນະນຳໄດ້ ຕະຫຼາດອັນຊາຍຟອງ 99 ເນາະ ຕັ້ງຢູ່ດົງບົວສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ໃຕ້ຂົວມິດຕະພາບເນາະເຈົ້າ. ຕະຫຼາດແຫ່ງນີ້ໄດ້ສົ່ງເສີມຊາວຄ້າຂາຍ ແລະ ສ້າງອາຊີບໃຫ້ແກ່ປະຊາຊົນພາຍໃນເມືອງຫາດຊາຍຟອງແລ້ວ, ທັງເປັນການປະກອບສ່ວນແກ້ໄຂ ຈັດສັນການຄ້າຂາຍຂອງບັນດາພໍ່ຄ້າແມ່ຄ້າແບບຊະຊາຍ ໃຫ້ເປັນລະບຽບຮຽບຮ້ອຍ, ຫຼຸດຜ່ອນການຈອດລົດແບບຊະຊາຍຕາມແຄມທາງ, ທັງເປັນການຍົກລະດັບການພັດທະນາເມືອງຫາດຊາຍຟອງ ກໍຄືນະຄອນຫຼວງວຽງຈັນ ໃຫ້ສວຍງາມ, ສ້າງແຮງດຶງດູດແກ່ແຂກທັງພາຍໃນ ແລະ ຕ່າງປະເທດ ມາທ່ຽວຊົມເບິ່ງວິຖີຊີວິດການເປັນຢູ່ຂອງຄົນລາວໃຫ້ນັບມື້ນັບຫຼາຍຂຶ້ນ. ນອກນັ້ນ, ພາຍໃນຕະຫຼາດຍັງສ້າງຕັ້ງຫ້ອງການສະພາການຄ້າ ແລະ ອຸດສາຫະກຳເມືອງຫາດຊາຍຟອງຂຶ້ນຕື່ມ ເພື່ອເຕົ້າໂຮມຜູ້ປະກອບການທຸລະກິດພາຍໃນເມືອງໃຫ້ມີຄວາມເຂັ້ມແຂງ ແລະ ຍືນຍົງ. ການຕັ້ງຊື່ຕະຫຼາດຊາຍຟອງ 999 ເພື່ອເຊື່ອມໂຍງສາມຝ່າຍຄື ກ້າວທີໜຶ່ງ ເຊື່ອມໂຍງການທ່ອງທ່ຽວ, ກ້າວທີສອງ ເຊື່ອມໂຍງຍຸກດິຈິຕອນ ແລະ ກ້າວທີສາມ ເຊື່ອມໂຍງຄວາມເຊື່ອຕົວເລກທີ່ເປັນສິລິມົງຄຸນຄ້ຳຄູນ. ມາຕໍ່ທີ່ບັນຫາຂອງອາຊະຍາກຳທາງອິນເຕີເນັດ ເຈົ້າ ໂດຍສະເພາະສະແກມເມີ ຄໍເຊັນເຕີ ປັດຈຸບັນນີ້ກຳລັງແຜ່ລາມກັນຫຼາຍ. ປະເທດເຮົານີ້ກໍຊ່ວຍກັນໃນການປາບປາມກຸ່ມແກ້ງຈຳນວນນີ້ໄດ້ເກືອບໝື່ນແລ້ວເດ້ເນາະ ຫຼືວ່າອາດຈະຮອດຫຼັກໝື່ນໄປກໍເປັນໄປໄດ້ເນາະ ເພາະວ່າເຈົ້າໜ້າທີ່ເພິ່ນນຳສະເໜີຂ່າວອອກມານີ້ ທີມຂ່າວພວກເຮົານຳສະເໜີມານີ້ຈຳນວນຫຼາຍອີ່ຫຼີ. ລ່າສຸດກວດພົບຄົ້ນສາມຈຸດສົງໄສທີ່ອາດຈະກໍ່ອາຊະຍາກຳທາງອິນເຕີເນັດຢູ່ເຂດຊັງຈຽງ, ກັກຕົວເປົ້າໝາຍໄດ້ 100 ກວ່າຄົນ. ອີງຕາມແຫຼ່ງຂ່າວຈາກເຟສບຸກຂອງກະຊວງປ້ອງກັນຄວາມສະຫງົບໄດ້ລາຍງານໃຫ້ຊາບວ່າ ວັນທີ 22 ສິງຫາ 2026 ຜ່ານມານີ້, ເຈົ້າໜ້າທີ່ສະເພາະກິດກະຊວງປ້ອງກັນຄວາມສະຫງົບໄດ້ບຸກເຂົ້າກວດຄົ້ນສະຖານທີ່ເປົ້າໝາຍສົງໄສ ມີການກໍ່ອາຊະຍາກຳທາງອິນເຕີເນັດຢູ່ສາມຈຸດ ຢູ່ເຂດຕະຫຼາດຊັງຈຽງ ບ້ານສີຖານ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ສະຖານທີ່ທັງສາມຈຸດປະກອບມີໂຮງແຮມຊານຈຽງໄຄຢວນ ອາພາດເມັນ ໄຂຊາ ແລະ ໂຮງແຮມໄຫເຢຍສາກົນ. ຜ່ານການກວດຄົ້ນສາມາດກັກຕົວຜູ້ກະທຳຜິດໄດ້ທັງໝົດ 103 ຄົນ, ໃນນັ້ນເປັນເພດຍິງ 12 ຄົນ ແລະ ປະກອບມີສີ່ສັນຊາດ. ສີ່ສັນຊາດນີ້ມີອິນໂດເນເຊຍ 63 ຄົນ ເປັນຍິງແປດຄົນ, ຫວຽດນາມ 32 ຄົນ ເປັນຍິງສີ່ຄົນ, ສັນຊາດຈີນອີກເຈັດຄົນ ແລະ ສັນຊາດຈີນໄຕ້ຫວັນອີກໜຶ່ງຄົນ. ນອກຈາກນີ້, ເຈົ້າໜ້າທີ່ຍັງຍຶດວັດຖຸ ແລະ ເຄື່ອງຂອງທີ່ພົວພັນເຖິງການກະທຳຜິດ ປະກອບມີຄອມພິວເຕີຕັ້ງໂຕະ 135 ໜ່ວຍ, ຄອມພິວເຕີໂນ້ດບຸກເຈັດໜ່ວຍ ແລະ ໂທລະສັບມືຖືເຖິງ 199 ໜ່ວຍ, ພ້ອມທັງເຫຼົ້າເຖື່ອນອີກ 36 ແກັດ ເທົ່າກັບ 216 ແກ້ວ ແລະ ຢາສູບເຖື່ອນອີກ 50 ແກັດ. ສຳລັບຄະດີດັ່ງກ່າວ, ປັດຈຸບັນເຈົ້າໜ້າທີ່ກຳລັງເລັ່ງດຳເນີນການສືບສວນສອບສວນ ເພື່ອຂະຫຍາຍຜົນ ແລະ ດຳເນີນຄະດີຕາມກົດໝາຍ. ທ່ານຜູ້ຊົມ, ກົມຄວບຄຸມພະຍາດ ກະຊວງສາທາລະນະສຸກ ແລະ ອົງການສາກົນບໍລິການປະຊາຊົນ ຫຼື PSIL ຫຼື PSI ລາວ ໄດ້ຮ່ວມມືກັນເພື່ອສົ່ງເສີມການກຳຈັດພະຍາດໄຂ້ມາເລເຣຍຢ່າງຍືນຍົງ, ໂດຍມຸ່ງໝັ້ນໃຫ້ການພັດທະນາລະບົບເຝົ້າລະວັງ ແລະ ການນຳໃຊ້ຂໍ້ມູນໃນການກຳຈັດພະຍາດ. ໃນວັນທີ 25 ສິງຫາ 2026 ທີ່ຫ້ອງປະຊຸມກົມຄວບຄຸມພະຍາດນະຄອນຫຼວງວຽງຈັນ ໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈ ຫຼື MOU ລະຫວ່າງກົມຄວບຄຸມພະຍາດ ແລະ ອົງການສາກົນບໍລິການປະຊາຊົນ ຫຼື PSIL ຫຼື PSI ລາວ. ເຊັນໂດຍ ດຣ. ພອນປະດິດ ສັງໄຊຍະລາດ ຫົວໜ້າກົມຄວບຄຸມພະຍາດ ກະຊວງສາທາລະນະສຸກ ແລະ ທ່ານນາງ ໄຊຊະນະ ພະນະລາສີ ຜູ້ອຳນວຍການອົງການ PSI ລາວ ພາຍໃຕ້ໂຄງການສົ່ງເສີມການກຳຈັດພະຍາດໄຂ້ມາເລເຣຍແບບຍືນຍົງ ຜ່ານລະບົບການເຊື່ອມສານໃນສາທາລະນະລັດປະຊາທິປະໄຕປະຊາຊົນລາວ. ໂຄງການດັ່ງກ່າວຈະດຳເນີນແຕ່ເດືອນສິງຫາ 2026 ຫາເດືອນກຸມພາ 2028 ໂດຍໄດ້ຮັບທຶນສະໜັບສະໜູນຈາກມູນນິທິເກດ ຜ່ານອົງການ PSI ສຳນັກງານໃຫຍ່. ການຮ່ວມມືຄັ້ງນີ້ ຈຸດປະສົງສຳຄັນແມ່ນເພື່ອນຳເອົາລະບົບການເຊື່ອມສານ ແລະ ການຕອບໂຕ້ພະຍາດໄຂ້ມາເລເຣຍ ເຂົ້າສູ່ລະບົບເຝົ້າລະວັງແຫ່ງຊາດ ພາຍໃຕ້ການຄຸ້ມຄອງບໍລິຫານຂອງລັດ ພາຍໃນປີ 2027 ພ້ອມທັງເສີມສ້າງການນຳໃຊ້ຂໍ້ມູນເຝົ້າລະວັງຢ່າງມີປະສິດທິພາບ ເພື່ອສະໜັບສະໜູນການຕັດສິນໃຈ, ການກຳຈັດພະຍາດ ແລະ ການສະກັດກັ້ນການສົ່ງເຊື້ອໄຂ້ມາເລເຣຍກັບຄືນຢ່າງຍືນຍົງ. ພາຍໃຕ້ໂຄງການຈະສຸມໃສ່ສາມກິດຈະກຳຫຼັກຄື: ຂະຫຍາຍ ແລະ ເຊື່ອມສານລະບົບເຝົ້າລະວັງໄຂ້ມາເລເຣຍທົ່ວປະເທດ ພາຍໃຕ້ການນຳຂອງກະຊວງສາທາລະນະສຸກ, ລວມເຖິງການພັດທະນາເຄື່ອງມື, ປັບປຸງກະດານຂ່າວໃນ DHIS 2 ແລະ ຝຶກອົບຮົມການນຳໃຊ້ລະບົບ. ສຳລັບກິດຈະກຳທີສອງ ແມ່ນເສີມສ້າງການນຳໃຊ້ຂໍ້ມູນການເຝົ້າລະວັງຜ່ານການທົບທວນຂໍ້ມູນ ແລະ ການປະຊຸມຄຸ້ມຄອງເຫດການສຸກເສີນ ຫຼື IMT ຢ່າງເປັນປະຈຳ. ສ່ວນກິດຈະກຳທີສາມ ແມ່ນນຳໃຊ້ລະບົບສະກັດກັ້ນການສົ່ງເຊື້ອໄຂ້ມາເລເຣຍກັບຄືນຄຽງຄູ່ກັບລະບົບເຝົ້າລະວັງ ແລະ ການຕອບໂຕ້ປົກກະຕິ. ການຮ່ວມມືຄັ້ງນີ້ຖືເປັນອີກບາດກ້າວທີ່ສຳຄັນໃນການເສີມສ້າງກົນໄກລະບົບສາທາລະນະສຸກໃຫ້ມີຄວາມພ້ອມ, ສາມາດນຳໃຊ້ຂໍ້ມູນໄດ້ຢ່າງທັນເວລາ ແລະ ສົ່ງເສີມຄວາມຍືນຍົງຂອງວຽກງານການກຳຈັດພະຍາດໄຂ້ມາເລເຣຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພາຍໃນປີ 2030 ຕາມແຜນຍຸດທະສາດແຫ່ງຊາດ. ພວກເຮົາຍັງມີຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈມານຳສະເໜີ. ໄປທີ່ຊຸດຝຶກອົບຮົມສ້າງກົນໄກການປະສານງານຂອງຄະນະຄຸ້ມຄອງປ່າໄມ້ບ້ານຄັ້ງທີ 1 ຢູ່ເມືອງຂວາ ແຂວງຜົ້ງສາລີ. ໂດຍການເປັນປະທານຮ່ວມຂອງທ່ານ ວົງເດືອນ ພົມວິທຳ ຮອງປະທານຄະນະກຳມະການປົກຄອງເມືອງ ຜູ້ຊີ້ນຳຂອງເຂດເສດຖະກິດຂັ້ນເມືອງ, ທ່ານ ນາງ ເລັກ ຍືນດາວົງ ຮອງຫົວໜ້າການກະສິກຳ ແລະ ສິ່ງແວດລ້ອມມາດຕະຖານ, ທີມງານຜູ້ປະສານງານຂັ້ນເມືອງ, ປະທານຄະນະກຳມະການປົກຄອງທ່າແສງ, ທີມງານຄູຝຶກຂອງສະມາຄົມພັດທະນາໄມ້ປ່ອງ ແລະ ເຄື່ອງປ່າຂອງດົງ, ຕາງໜ້າບ້ານ ແລະ ຄະນະຄຸ້ມຄອງປ່າໄມ້ບ້ານ 11 ບ້ານເປົ້າໝາຍຂອງໂຄງການສະຫວັນເຂົ້າຮ່ວມ. ທ່ານ ວົງເດືອນ ພົມວິທຳ ຮອງປະທານຄະນະກຳມະການປົກຄອງເມືອງ ຜູ້ຊີ້ນຳຂອງເຂດເສດຖະກິດຂັ້ນເມືອງ ໄດ້ມີຄຳເຫັນກ່າວວ່າ ປ່າໄມ້ເປັນຊັບພະຍາກອນທຳມະຊາດທີ່ມີຄວາມສຳຄັນຢ່າງຍິ່ງຕໍ່ວິຖີຊີວິດການເປັນຢູ່ ແລະ ລະບົບນິເວດຂອງບ້ານເຮົາ. ເຖິງຢ່າງໃດກໍຕາມ, ການຄຸ້ມຄອງ ແລະ ປົກປັກຮັກສາປ່າໄມ້ໃຫ້ມີຄວາມຍືນຍົງນັ້ນ ບໍ່ສາມາດສຳເລັດໄດ້ດ້ວຍບຸກຄົນໃດບຸກຄົນໜຶ່ງ ຫຼື ພາກສ່ວນໃດພາກສ່ວນໜຶ່ງເທົ່ານັ້ນ. ມັນຮຽກຮ້ອງໃຫ້ມີກົນໄກການປະສານງານທີ່ແຂງແກ່ນ, ຈະແຈ້ງ, ມີປະສິດທິພາບ ເພື່ອເຊື່ອມໂຍງການເຮັດວຽກລະຫວ່າງຄະນະຄຸ້ມຄອງປ່າໄມ້ບ້ານ, ອຳນາດການປົກຄອງ, ທີມງານລາດຕະເວນ, ປະຊາຊົນພາຍໃນບ້ານ, ຕະຫຼອດຮອດບ້ານໃກ້ເຮືອນຄຽງ ແລະ ເຈົ້າໜ້າທີ່ຂັ້ນເມືອງ. ຊຸດຝຶກອົບຮົມກົນໄກການປະສານງານຂອງຄະນະຄຸ້ມຄອງປ່າໄມ້ບ້ານໃນຄັ້ງນີ້, ບັນດານັກສຳມະນາກອນຈະໄດ້ຮ່ວມກັນທົບທວນແຜນກິດຈະກຳໃນເດືອນກຸມພາ ແລະ ຮັບຮອງບັນດາບຸລິມະສິດກິດຈະກຳ, ຮຽນຮູ້ກ່ຽວກັບຮ່າງກົນໄກການປະສານງານ ແລະ ຄະນະກຳມະການຄຸ້ມຄອງປ່າໄມ້ບ້ານຂັ້ນທີ 2 ເຮັດວຽກເປັນກຸ່ມໂດຍຕາງໜ້າຈາກແຕ່ລະບ້ານ, ສ້າງແຜນທີ່ເພື່ອກຳນົດຜະລິດຕະພັນໄມ້ປ່ອງ ແລະ ເຄື່ອງປ່າຂອງດົງໃນແຕ່ລະກຸ່ມບ້ານ ໂດຍຜ່ານການຈັດບຸລິມະສິດທົບທວນບັນດາຂໍ້ມູນກ່ຽວກັບວຽກງານການສ້າງຕັ້ງກຸ່ມຜູ້ຜະລິດ, ການກຳນົດພາລະບົດບາດ ແລະ ໂຄງຮ່າງຈຸດການປະສານງານຂອງກຸ່ມຜູ້ຜະລິດ, ຮ່າງກົດລະບຽບການ ແລະ ແຜນການເຮັດວຽກຂອງກຸ່ມຜູ້ຜະລິດ, ຝຶກຝົນການຄິດໄລ່ຄ່າໃຊ້ຈ່າຍ, ການກຳນົດລາຄາ ແລະ ການສົນທະນາກັບຜູ້ເກັບຊື້ສິນຄ້າ, ພໍ່ຄ້າ, ຕົກລົງເຫັນດີຮັບຮອງຕາຕະລາງກິດຈະກຳ ແລະ ຄວາມຮັບຜິດຊອບຂອງກິດຈະກຳຝຶກອົບຮົມໃນໄລຍະທີ 2. ຊຸດຝຶກອົບຮົມກົນໄກການປະສານງານຂອງຄະນະຄຸ້ມຄອງປ່າໄມ້ຄັ້ງທີ 1 ຈະດຳເນີນເປັນເວລາ 2 ວັນ, ແຕ່ວັນທີ 25 ຫາ 26 ສິງຫາ 2026 ຈຶ່ງຈະສຳເລັດ. ໄປຕໍ່ທີ່ພິທີເປີດການຮຽນການສອນກົດໝາຍຊັ້ນຕົ້ນ 3 ເດືອນ ໃຫ້ແກ່ພະນັກງານນຳພາຄຸ້ມຄອງຫ້ອງການອ້ອມຂ້າງເມືອງແຮດ ແຂວງຊຽງຂວາງ. ທີ່ຫໍປະຊຸມຂອງເມືອງໜອງແຮດ ໂດຍການເປັນກຽດເຂົ້າຮ່ວມ ແລະ ເປັນປະທານຂອງທ່ານ ໜໍ ເຢັງຢາ ຕົງເຢີຍະເກົ້າ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ແລະ ທ່ານນາງ ບົວວັນ ວົງວຽງຄຳ ຮອງຫົວໜ້າພະແນກຍຸຕິທຳແຂວງ. ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າ, ຮອງຫົວໜ້າຫ້ອງການ, ຄະນະປະທານຕາແສງອ້ອມຂ້າງເມືອງ ແລະ ຜູ້ຊົງຄຸນວຸດທິ ຕະຫຼອດຮອດນັກຮຽນເຂົ້າຮ່ວມຢ່າງພ້ອມພຽງ. ຈາກນັ້ນ ທ່ານ ເຢຍບີ ຢາຈົງເສີ ກຳມະການພັກເມືອງ, ຫົວໜ້າຫ້ອງການຍຸຕິທຳເມືອງ ກໍໄດ້ຜ່ານແຜນການດຳເນີນການຮຽນການສອນກົດໝາຍຊັ້ນຕົ້ນລະບົບ 3 ເດືອນ ໃຫ້ແກ່ພະນັກງານນຳພາຄຸ້ມຄອງຂອງເມືອງ ແລະ ພະນັກງານຕາແສງພາຍໃນເມືອງ ແມ່ນຈະເລີ່ມຈັດຕັ້ງປະຕິບັດແຕ່ວັນທີ 26 ສິງຫາ 2026 ເປັນຕົ້ນໄປ, ເຊິ່ງມີຜູ້ເຂົ້າຮຽນທັງໝົດ 37 ທ່ານ, ຍິງແປດທ່ານ, ເຊິ່ງຈະມີວິຊາຮຽນທັງໝົດ 37 ວິຊາ, 30 ໜ່ວຍກິດ, 450 ຊົ່ວໂມງ. ຈຸດປະສົງຂອງການຮຽນໃນຄັ້ງນີ້ກໍເພື່ອເປັນການສືບຕໍ່ຜັນຂະຫຍາຍມະຕິ 9 ຂອງອົງຄະນະພັກແຂວງ, ມະຕິກອງປະຊຸມໃຫຍ່ຄັ້ງທີ 14 ຂອງອົງຄະນະພັກເມືອງໜອງແຮດ ແລະ ຄຳສັ່ງແນະນຳຂອງລັດຖະມົນຕີກະຊວງຍຸຕິທຳ ໃນການເພີ່ມທະວີຕໍ່ວຽກງານຍຸຕິທຳຮາກຖານ, ການສ້າງຄວາມຮັບຮູ້ທາງດ້ານກົດໝາຍໃຫ້ແກ່ພະນັກງານນຳພາຄຸ້ມຄອງຂອງເມືອງ ແລະ ພະນັກງານຕາແສງພາຍໃນເມືອງຮັບຮູ້ ແລະ ເຂົ້າໃຈ ເພື່ອນຳໄປຊີ້ນຳນຳພາ ແລະ ຈັດຕັ້ງປະຕິບັດກົດໝາຍຢ່າງມີປະສິດທິພາບ. ໃນໂອກາດນີ້, ເພື່ອເຮັດໃຫ້ການຮຽນການສອນໄດ້ດຳເນີນໄປຢ່າງມີປະສິດທິພາບນັ້ນ, ທ່ານນາງ ບົວວັນ ວົງວຽງຄຳ ຮອງຫົວໜ້າພະແນກຍຸຕິທຳແຂວງ ກໍໄດ້ມີຄຳເຫັນ. ທ່ານໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງການຮຽນການສອນກົດໝາຍຊັ້ນຕົ້ນໃນຄັ້ງນີ້. ຈາກນັ້ນ, ທ່ານ ໜໍ ເຢ້ງຢາ ຕົງເຢີເຍຍເກົ້າ ຮອງເລຂາພັກເມືອງ ປະທານຄະນະກຳມະການປົກຄອງເມືອງ ກໍໄດ້ມີຄຳເຫັນກ່າວເປີດການຮຽນການສອນກົດໝາຍຊັ້ນຕົ້ນຢ່າງເປັນທາງການ. ພ້ອມນີ້ກໍໄດ້ມີຄຳເຫັນ, ທ່ານໄດ້ສະແດງຄວາມຊົມເຊີຍຕໍ່ນັກຮຽນ ແລະ ຄູອາຈານທີ່ໄດ້ຕັດສິນໃຈດຳເນີນການຮຽນການສອນໃນຄັ້ງນີ້, ພ້ອມທັງຍົກໃຫ້ເຫັນເຖິງຄວາມສຳຄັນຂອງກົດໝາຍຕໍ່ການຄຸ້ມຄອງ ແລະ ພັດທະນາເສດຖະກິດສັງຄົມ, ທັງຮຽກຮ້ອງມາຍັງຄູອາຈານ ແລະ ນັກຮຽນທີ່ເຂົ້າຮຽນໃນຄັ້ງນີ້ ຈົ່ງພ້ອມກັນສຶກສາ, ຄົ້ນຄວ້າ, ແລກປ່ຽນບົດຮຽນໃຫ້ເລິກເຊິ່ງ ເພື່ອປະກັນໃຫ້ການຮຽນຄັ້ງນີ້ມີຜົນສຳເລັດ ແລະ ມີປະສິດທິພາບ. ຄະນະຊາວໜຸ່ມປະຊາຊົນປະຕິວັດລາວ ຮ່ວມກັບບໍລິສັດໂຕໂຍຕ້າລາວ ໄດ້ນຳເອົາເຄື່ອງອຸປະໂພກບໍລິໂພກໄປມອບໃຫ້ແກ່ປະຊາຊົນທີ່ຖືກຜົນກະທົບຈາກໄພນ້ຳຖ້ວມຢູ່ແຂວງຫຼວງນ້ຳທາ. ຄະນະຊາວໜຸ່ມປະຊາຊົນປະຕິວັດລາວ ແລະ ບໍລິສັດໂຕໂຍຕ້າລາວ ໄດ້ນຳເອົາເຄື່ອງອຸປະໂພກບໍລິໂພກ, ເຄື່ອງໃຊ້ໃນຄົວເຮືອນ ປະກອບມີນ້ຳດື່ມ 100 ແພັກ, ໝີ່ໄວໆ 15 ແກັດ, ປາກະປ໋ອງ 15 ແພັກ, ສະບູອາບນ້ຳ 10 ແກັດ ແລະ ເສື້ອຊູຊີບ 20 ຜືນ. ໃນນັ້ນເຄື່ອງຂອງບໍລິສັດໂຕໂຍຕ້າລາວ 250 ລາຍການ, ລວມມູນຄ່າທັງໝົດ 200 ກວ່າລ້ານກີບ. ໂດຍການກ່າວມອບຂອງທ່ານ ສຸລິຍາ ແກ້ວພິລະວົງ ຮອງເລຂາສູນກາງຊາວໜຸ່ມປະຊາຊົນປະຕິວັດລາວ, ມີຜູ້ຕາງໜ້າຈາກບໍລິສັດໂຕໂຍຕ້າລາວ, ກ່າວຮັບໂດຍທ່ານ ວົງມະນີ ເຜືອປະຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຫຼວງນ້ຳທາ, ຕະຫຼອດຮອດຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ພ້ອມດຽວກັນ, ຢູ່ທີ່ບ້ານນ້ຳດີ ເມືອງ ແລະ ແຂວງຫຼວງນ້ຳທາ, ຄະນະສູນກາງຊາວໜຸ່ມປະຊາຊົນປະຕິວັດລາວ, ບໍລິສັດໂຕໂຍຕ້າລາວ ໄດ້ລົງມອບເຄື່ອງຊ່ວຍເຫຼືອປະຊາຊົນສອງບ້ານທີ່ຖືກຜົນກະທົບໄພພິບັດນ້ຳຖ້ວມກະທັນຫັນ ໃນວັນທີ 11 ສິງຫາ 2026 ຄືບ້ານນ້ຳດີ ແລະ ບ້ານປ່າປົວະ. ທັງສອງບ້ານແມ່ນມີຄອບຄົວທີ່ໄດ້ຮັບຜົນກະທົບ ບ້ານລະ 28 ຫຼັງຄາເຮືອນ, ເປັນຕົ້ນແມ່ນໄຮ່ນາ, ຮົ້ວສວນ, ສັດລ້ຽງ, ພາຫະນະຮັບໃຊ້ ແລະ ເຮືອນຊານ ໄດ້ຮັບຄວາມເປ່ເພ ແລະ ເສຍຫາຍ. ໃນການມອບເຄື່ອງໃນຄັ້ງນີ້ ມີທ່ານ ສຸລິຍາ ແກ້ວພິລະວົງ ຮອງເລຂາສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ທ່ານ ວົງມະນີ ເຜືອປະຊາ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງຫຼວງນ້ຳທາ, ທ່ານ ບຸນຄົງ ພິມມະສອນ ກຳມະການພັກແຂວງ, ເລຂາພັກເມືອງ, ເມືອງຫຼວງນ້ຳທາ, ມີຜູ້ຕາງໜ້າຈາກບໍລິສັດໂຕໂຍຕ້າລາວ, ຂະແໜງການທີ່ກ່ຽວຂ້ອງຂອງແຂວງ ແລະ ເມືອງ, ຄະນະອົງການປົກຄອງບ້ານ, ຕະຫຼອດຮອດປະຊາຊົນສອງບ້ານທີ່ຖືກຜົນກະທົບເຂົ້າຮ່ວມຮັບເຄື່ອງ. ໂອກາດດັ່ງກ່າວ, ບໍລິສັດລຽວກົງຍັງໄດ້ມອບເງິນຊ່ວຍເຫຼືອໃຫ້ຄອບຄົວທີ່ໄດ້ຮັບຜົນກະທົບໜັກ ຈຳນວນຫົກຄອບຄົວ, ຄອບຄົວລະ 1 ລ້ານກີບ. ໂອກາດດັ່ງກ່າວ, ຄະນະທີມງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ບໍລິສັດໂຕໂຍຕ້າລາວ ຍັງຈະໄດ້ລົງຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມຢູ່ເມືອງສິງຕື່ມອີກ. ປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງຄຳມ່ວນ ລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ກອງບັນຊາການທະຫານເມືອງນາກາຍ. ທ່ານ ໄຊຊະນະ ໂຄດພູທອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງຄຳມ່ວນ ພ້ອມດ້ວຍການນຳຂັ້ນແຂວງ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ເມືອງນາກາຍ ໂດຍມີທ່ານນາງ ບົວກາ ແກ້ວມະນີ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງນາກາຍ ພ້ອມດ້ວຍການນຳເມືອງ ແລະ ຄະນະກອງບັນຊາການທະຫານເມືອງ ໃຫ້ການຕ້ອນຮັບຢ່າງອົບອຸ່ນ. ໃນໂອກາດນີ້, ຄະນະກອງບັນຊາການທະຫານເມືອງນາກາຍ ໄດ້ລາຍງານເຖິງສະພາບການຈັດຕັ້ງກຳລັງພົນ ແລະ ຜົນງານການປະຕິບັດໜ້າທີ່ໃນໄລຍະຜ່ານມາ. ກອງບັນຊາການທະຫານເມືອງນາກາຍປະກອບມີຫ້າພະແນກການ ແລະ ໜຶ່ງກອງຮ້ອຍຂຶ້ນກັບ, ມີ 28 ຂະແໜງການ, ສີ່ໝວດ ແລະ 11 ໝູ່. ດ້ານວຽກງານຊາຍແດນ, ເມືອງນາກາຍມີຫຼັກໝາຍຊາຍແດນຈຳນວນ 38 ຫຼັກໝາຍ, ມີເຂດຮັບຜິດຊອບຍາວ 92 ກິໂລແມັດ, ໂດຍມີກອງຮ້ອຍຊາຍແດນ 311 ເປັນກຳລັງຮັບຜິດຊອບສະພາບຊາຍແດນລະດັບຊາດ, ໂດຍສະເພາະຊາຍແດນລາວຫວຽດນາມ. ປະຊາຊົນສອງຝ່າຍຍັງມີການໄປມາຫາສູ່ກັນຕາມປົກກະຕິ. ພ້ອມກັນນັ້ນ, ກອງບັນຊາການຍັງໄດ້ລາຍງານເຖິງຜົນງານອັນພົ້ນເດັ່ນໃນການປະຕິບັດໜ້າທີ່ຜ່ານມາ, ທັງວຽກງານໂຄສະນາ, ສຶກສາອົບຮົມ, ການກຽມຄວາມພ້ອມສູ້ຮົບ ແລະ ການຮັກສາຄວາມສະຫງົບຕາມແນວຊາຍແດນ. ພິເສດໄດ້ເອົາໃຈໃສ່ສະກັດກັ້ນກຸ່ມຄົນບໍ່ດີ, ຕ້ານບັນຫາການພົວພັນຊື້ຂາຍ, ການເສບ ແລະ ການແຜ່ລະບາດຂອງຢາເສບຕິດ, ພ້ອມທັງສະກັດກັ້ນການລັກລອບຕັດໄມ້ ແລະ ການເກັບຂອງປ່າ. ໃນການລົງເຄື່ອນໄຫວຄັ້ງນີ້, ທ່ານ ໄຊຊະນະ ໂຄດພູທອນ ໄດ້ໃຫ້ທິດຊີ້ນຳທີ່ສຳຄັນໃນການສືບຕໍ່ພັດທະນາວຽກງານໃນຕໍ່ໜ້າ, ເອົາໃຈໃສ່ວຽກງານສຶກສາອົບຮົມກຳລັງພົນຢ່າງເປັນປົກກະຕິ, ພ້ອມນີ້ໃຫ້ສຸມໃສ່ການເຕົ້າໂຮມຄວາມສາມັກຄີພາຍໃນກຳລັງ, ສ້າງຄວາມເປັນປຶກແຜ່ນແໜ້ນໜາຂອງກົມກອງ, ບໍ່ໃຫ້ເກີດມີປາກົດການຫຍໍ້ທໍ້ຕ່າງໆໃນຂົງເຂດກຳລັງ. ໃນຖານະທີ່ເປັນກຳລັງຂອງປະຊາຊົນ, ທະຫານຕ້ອງຢືນຄຽງຂ້າງປະຊາຊົນ, ໃກ້ຊິດປະຊາຊົນ, ຮັບຟັງຄວາມທຸກສຸກ ແລະ ຮ່ວມກັນແກ້ໄຂບັນຫາຕ່າງໆຂອງປະຊາຊົນ. ອີກດ້ານໜຶ່ງ, ທ່ານຍັງໄດ້ເນັ້ນໃຫ້ກອງບັນຊາການເອົາໃຈໃສ່ດູແລ ແລະ ພັດທະນາຊີວິດການເປັນຢູ່ຂອງກຳລັງ ແລະ ຄອບຄົວໃຫ້ດີຂຶ້ນ, ໃຫ້ສາມາດກຸ້ມກິນ. ການລົງເຄື່ອນໄຫວຄັ້ງນີ້ ນັບເປັນອີກໜຶ່ງໂອກາດສຳຄັນໃນການຕິດຕາມ, ຮັບຟັງສະພາບຕົວຈິງ. ໃນການເຄື່ອນໄຫວຄັ້ງນີ້, ທ່ານພ້ອມດ້ວຍການນຳຂັ້ນແຂວງ ຍັງໄດ້ນຳເອົາເຄື່ອງບໍລິໂພກ, ອຸປະໂພກ, ອຸປະກອນກິລາ ແລະ ເງິນຈຳນວນໜຶ່ງ ພ້ອມດ້ວຍລົດເຊອາຈຳນວນໜຶ່ງຄັນ ມາມອບໃຫ້ກອງບັນຊາການທະຫານເມືອງນາກາຍ. ມາຕໍ່ທີ່ກອງປະຊຸມສຳມະນາວິທະຍາສາດ ຫົວຂໍ້ ເພີ່ມທະວີບົດບາດການນຳພາຊີ້ນຳຂອງຄະນະພັກຂັ້ນເທິງ ຕໍ່ໂຮງຮຽນການເມືອງ ແລະ ການປົກຄອງຫົກແຂວງພາກໃຕ້ ປະຈຳປີ 2026. ໂດຍມີທ່ານຮອງສາດສະດາຈານປະລິນຍາເອກ ດາວສະຫວັນ ເຄືອມີໄຊ ກຳມະການສຳຮອງສູນກາງພັກ, ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ເຂົ້າຮ່ວມເປັນປະທານ. ເຂົ້າຮ່ວມມີທ່ານ ວົງເດືອນ ຈັນທະບຸດຊຽງ ກຳມະການປະຈຳພັກແຂວງ, ຫົວໜ້າຄະນະຈັດຕັ້ງແຂວງ, ພ້ອມດ້ວຍຫົວໜ້າໂຮງຮຽນການເມືອງການປົກຄອງ ຈາກຫົກແຂວງພາກກາງ, ພາກໃຕ້, ບັນດາແຂກຖືກເຊີນ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ທ່ານຮອງສາດສະດາຈານປະລິນຍາເອກ ດາວສະຫວັນ ເຄືອມີໄຊ ກຳມະການສຳຮອງສູນກາງພັກ, ຮອງເລຂາຄະນະບໍລິຫານງານລັດ, ຮອງຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ກ່າວວ່າ, ກອງປະຊຸມສຳມະນາວິທະຍາສາດພາຍໃຕ້ຫົວຂໍ້ ເພີ່ມທະວີບົດບາດການນຳພາຊີ້ນຳຂອງອົງຄະນະພັກຂັ້ນເທິງ ຕໍ່ໂຮງຮຽນການເມືອງ ແລະ ການປົກຄອງຫົກແຂວງພາກໃຕ້ ເປັນຫົວຂໍ້ທີ່ມີຄວາມໝາຍຄວາມສຳຄັນທາງດ້ານທິດສະດີ ແລະ ດ້ານພຶດຕິກຳສູງ, ເຊິ່ງລວມມີຫົກຫົວຂໍ້ຍ່ອຍ ເປັນຫົວຂໍ້ທີ່ປິ່ນອ້ອມຫົວຂໍ້ໃຫຍ່, ຮັບໃຊ້ຫົວຂໍ້ໃຫຍ່, ໂດຍມີການແຕ່ງຕັ້ງໃຫ້ນັກວິທະຍາສາດຂອງແຕ່ລະໂຮງຮຽນການເມືອງ ແລະ ການປົກຄອງຂອງແຕ່ລະແຂວງ ລົງເລິກຄົ້ນຄວ້າແຕ່ລະບັນຫາສະເພາະ ດ້ວຍວິທີການປະສິດບັນຫາທີ່ແຕກຕ່າງກັນ ແລະ ໄດ້ນຳໃຊ້ວິທີການຄົ້ນຄວ້າ, ວິເຄາະ, ໄຈ້ແຍກຢ່າງເປັນລະບົບສົມຄວນ ເພື່ອຊີ້ໃຫ້ເຫັນບັນຫາທາງດ້ານທິດສະດີ, ພຶດຕິກຳ, ພ້ອມທັງຊອກໃຫ້ເຫັນບັນຫາຂໍ້ຫຍຸ້ງຍາກ, ສິ່ງທ້າທາຍ ແລະ ຂໍ້ສະເໜີແນະໃນການແກ້ໄຂບັນຫາຢ່າງສົມເຫດສົມຜົນ, ແທດເໝາະກັບຄວາມເປັນຈິງ. ຈາກນັ້ນ, ຕາງໜ້າໂຮງຮຽນແຕ່ລະແຫ່ງກໍໄດ້ຂຶ້ນຜ່ານຫົວຂໍ້ສຳຄັນໃນການນຳພາຊີ້ນຳ ເພື່ອແລກປ່ຽນບົດຮຽນ ແລະ ພ້ອມກັນຄົ້ນຫາແນວທາງໃນການເສີມສ້າງບົດບາດຂອງຄະນະພັກຕໍ່ວຽກງານຂອງໂຮງຮຽນການເມືອງ ແລະ ການປົກຄອງໃນຫົກແຂວງພາກໃຕ້ ຕາມຫົວຂໍ້ສຳມະນາໃຫ້ດີຂຶ້ນກວ່າເກົ່າ. ທັງໝົດນັ້ນຄືການນຳສະເໜີຂ່າວເຊົ້າອະລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ໂຄສົກທັງສອງພ້ອມດ້ວຍທີມງານຂ່າວຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.